ໄດ້ຍິນຂ່າວວ່າອີ່ຫຍັງເກາະ ຮູ້ສຶກດີກັບຜູ້ໃດເກາະ? ຕົກໃຈບໍ່ ຄ່າໃຊ້ຈ່າຍ? ໂຄດຫຼາຍເລີຍ ແມ່ນບໍ່? ໂຄດຫຼາຍເລີຍ. ໂອ້ ຈັກຄ່າຫ້ອງ ຄ່າຫ້ອງ ຂະໜາດວ່າຫານກັນເດ້ນີ້. ຄ່າຫ້ອງກະລ້ານ ຄົນລະລ້ານເຈັດ. ເອີ ຫານກັນເດ້ເນາະ. ຄ່າ PR ຄ່າເບຍ 2 ລ້ານ 3 ລ້ານ. ຄ່າຫ້ອງນີ້ບໍ່ຈຳເປັນປານໃດບໍ່? ພວກຄ່າ PR ນີ້ຈຳເປັນສຳຄັນ. ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນ ເຊັ່ນເກົ່າເຊັ່ນເຄີຍ ຄືເກົ່າເນາະທຸກຄົນ. ມື້ນີ້ກົບກຳລັງຈະໄປຫ້ອງເຜິ້ງອາກ້ອຍທຸກຄົນ ເພາະວ່າມື້ນັ້ນເຮົາຖ່າຍ MV ແລ້ວເນາະ ແລ້ວກະພະເອກສຸດຫຼໍ່ຂອງເຮົາ ບ່າວຄຳສີ ກະລືມກ້ອງທຸກຄົນ ເພາະວ່າກົບໄປຮັບຄຳສີເນາະທຸກຄົນ ແລະ ຫຼັງຈາກຖ່າຍ MV ຮຽບຮ້ອຍແລ້ວ ພວກເຮົາກໍໄປສະຫຼອງຕໍ່ເດ້ ແລະ ຄຳສີກໍລືມກ້ອງຢູ່ລົດກົບ ຄຳສີກໍບໍ່ໄດ້ຖ່າຍຄລິບເນາະ ມື້ວານນີ້ເດ້ ຍັງຢູ່ຫຼັງຢູ່ທຸກຄົນ. ມື້ນີ້ກໍເລີຍຊິເອົາກ້ອງໄປສົ່ງບ່າວຄຳສີເພິ່ນເນາະ ແລ້ວກໍທີ່ ມື້ນີ້ຈັກຊິເຮັດຫຍັງ ຈັກຊິຖ່າຍຄລິບຫຍັງ ບໍ່ໄດ້ຮູ້ເລີຍເດ້ນີ້ທຸກຄົນ. ໄປ ຕອນນີ້ກະຝົນຕົກທຸກຄົນ ຢູ່ວຽງ ບໍ່ເຂົ້າໃຈຄືກັນວ່າເປັນຫຍັງຄືຝົນຕົກ. ຫ້ອງອັນເຜິ້ງນີ້ຊິກາຍຮ່ອມຕະຫຼອດເດ້ ແຮະ ຜິດຮ່ອມ. ຄັນຮ່ອມອັນອາກ້ອຍນີ້ຕ້ອງແມ່ນຄອນກຣີດເນາະ ລົງຮ່ອມ. ເອີ ຕ້ອງໄປເທິງອີກ ຕ້ອງໄປເທິງອີກ ລົງ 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 ລົງ. ໄປ ມື້ນີ້ກະຫາກໍໄປເລືອກຕັ້ງມາເນາະທຸກຄົນ ໄປໃຊ້ສິດໃຊ້ສຽງເນາະ ກໍຖືວ່າງ່າຍດີນະ ເລືອກຕັ້ງຢູ່ລາວ. ຕອນແລກວ່າຊິຖ່າຍຄລິບພາທຸກຄົນໄປເລືອກຕັ້ງຫັ້ນແຫຼະ ແຕ່ກະມັນບໍ່ຮູ້ຊິຖ່າຍຫຍັງ ເຮັດຈັ່ງໃດ ກໍເລີຍບໍ່ຖ່າຍທຸກຄົນ. ເດ້ ຮອດແລ້ວ ຝົນຕົກ ໂອ້ ບໍ່ເຂົ້າໃຈເລີຍ ຢູ່ດີໆແລ້ວຝົນຕົກ. ເອົ້າ ກາຍແລ້ວເດ້ນີ້ ກາຍປ້ຳນ້ຳມັນໄປໜ້ອຍໜຶ່ງ ແຮະ ກາຍແລ້ວ. ມາຕະຫຼອດຍັງຫຼົງເນາະ ຫຼົງທາງຊິ ເວົ້າຕໍ່ເນາະທຸກຄົນ ວ່າຊິຖ່າຍເລືອກຕັ້ງຫັ້ນເນາະ ແຕ່ກະມັນເປັນອັນນັ້ນລັດຖະການນີ້ ກົບກະເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ແຕ່ວ່າເລືອກຕັ້ງຢູ່ລາວນີ້ກໍງ່າຍເນາະ ມີແຕ່ຂີດຂ້າຄົນທີ່ເຮົາບໍ່ເລືອກອອກຫົກຄົນກ່ອນ ແລະ ບາດນັ້ນກະຂັ້ນຕອນທີສອງກໍເລືອກ ຄືກົບຢູ່ເມືອງສີສັດຕະນາກເນາະ ກໍເລືອກເອົາຄົນທີ່ບໍ່ມັກອອກອີກສອງຄົນອີກ ກໍງ່າຍ ຖືວ່າງ່າຍ. ໄປ ໂອ້ ເຮັດຈັ່ງໃດວະ ກາຍ ທຸກຄົນເອີຍ ກາຍຮ່ອມ. ອັນນີ້ຈຶ່ງແມ່ນຮ່ອມ ຮ່ອມບ່າວເຜິ້ງ ທາງຄອນກຣີດເຂົ້າໄປເລີຍ ແຄມທາງໃຫຍ່ນະ ຖືວ່າເຂົ້າໄປບໍ່ເລິກນະ ເດ້ ນີ້ ເຂົາເຈົ້າປູຄອນກຣີດເນາະ ສະດວກສະບາຍທຸກຄົນ ເດ້. ອັນນີ້ກະເຂົ້າມາແປັບດຽວກະຮອດແລ້ວເດ້. ບ່າວຄຳສີ ນີ້ຮອດແລ້ວ. ເອົ້າ ເຜິ້ງບໍ່ຢູ່ເດ້ນີ້ ເອີ ມັນຂີ່ລົດເຂົ້າໄປຈອດ ເຂົ້າໄປຈອດແນ່ນອນ ຍ່າງໄກແດ່ເດ້ ເພາະວ່າຫ້ອງຢູ່ແຈສຸດ. ກ້ອງບ່າວຄຳສີລືມ. ໄປ ສຳພາດກັນນິດໜຶ່ງ. ຝົນຕົກເວີຍ ແປກເນາະ. ເອົາ ນ້ຳກ້ອນກໍມີລະ. ເຮັດຫຍັງ? ເອົາ ຖ່າຍຄລິບແລ້ວເດ້ນີ້. ໂອ້ ເຮັດຈັ່ງໃດລືມກ້ອງອີກ. ໂອ້ ລືມແລ້ວ ໄຫ້ຫຼາຍຕິຈົນລືມກ້ອງ. ມຶງມາແຕ່ໃສ? ຮະ ໄປເລືອກຕັ້ງມາເດ້. ແມ່ນບໍ່? ເອີ ເດ້ ເອົາມາ ຟັງ ຜູ້ໃດມາ? ສະບາຍດີ. ສະບາຍດີພີ່ນ້ອງ. ເປັນ ມື້ຖ່າຍ MV ເມົາແຮງກໍເລີຍລືມກ້ອງລືມເຄື່ອງຢູ່ລົດບໍ່ກົບເລີຍ. ໂອ້ ລືມກ້ອງອີກ ລືມລະຕິຄົນເກົ່າຫັ້ນ. ລືມແລ້ວ ລືມແລ້ວ ຢ່າມາຫຼິ້ນມຸກນີ້ນະ. ບໍ່ ເປັບຊີຢູ່ໃນຫັ້ນ ມີເບຍໄດ໋ ເອົາອີກບໍ່? ບູເບີກ ບູເບີກ. ສະບາຍດີບ່າວນ້ອຍເນາະ ສະບາຍດີບ່າວອັນ. ສະບາຍດີ. ຊ່ວງນີ້ກໍຄຶກຄັກແດ່ເນາະ ເປັນຈັ່ງໃດ ບໍ່ທໍ້ລະຕິ? ບໍ່ທໍ້ແລ້ວ ບໍ່ທໍ້ແລ້ວ. ມີຜູ້ສາວລະຕິ? ສາວໃສອີກ? ສາວກໍບໍ່ມີນະດຽວນີ້. ບໍ່? ນີ້ແຫຼະ ຢູ່ເພິ່ນນີ້ແຫຼະ. ເອີ ດີແລ້ວ ປັບໂຕໄດ້ແລ້ວອະ? ປັບໄດ້ແລ້ວ. ປັບໄດ້ແລ້ວບໍ່? ຄິດຮອດບ້ານບໍ່? ເອົາ ຖາມຈິງໆເລີຍ ຄິດຮອດບ້ານບໍ່ນີ້? ບໍ່ປານໃດນະ. ບໍ່ປານໃດ. ຢູ່ສອງຄົນກໍເຫງົາໆຢູ່ ຢູ່ຫຼາຍຄົນກໍບໍ່ ມ່ວນໄປເນາະ ແຕ່ລະມື້ມັນກໍມ່ວນໄປ. ດີແລ້ວ. ຢູ່ງຽບໆກໍຄິດຢູ່ແຫຼະ ເພາະວ່າມັນມີກັນສອງຄົນຫັ້ນນະ. ໄປໃສເຮົາບໍ່ໄດ້ຖ່າຍຄລິບນະ ແທ້ນຳນະ. ເດ້ ກຳລັງຊອກນັດຜູ້ສາວນີ້. ໂອ້ ເບິ່ງທຸກຄົນແບບຍິ້ມແຍ້ມ. ຄັນເລື່ອງຜູ້ສາວແລ້ວເພິ່ນກໍຈັ່ງວ່າ ແຕ່ເຫັນອັນຄົນຄອມເມັນໃນ FC ວ່າ ໂອ້ ບ່າວຄຳສີນີ້ຕ້ອງຂອບໃຈບ່າວກົບເດີ ເພິ່ນວ່າ ພາອັນຜູ້ສາວມາໃຫ້ສົມໃຈ. ແຕ່ວ່າເຫັນຄົນຍ້ອງຄຳສີຫຼາຍເດ້. ຍ້ອງຈັ່ງໃດ? ເອົາ ວ່າສະແດງຕີບົດແຕກນະ. ໂອ້ ມັນບໍ່ໄດ້ວ່າຕີບົດແຕກ ບໍ່ໄດ້ກ່ຽວກັບ MV ຈັກໜ້ອຍເລີຍ. ຄືຊີວິດຈິງເລີຍ ບໍ່ຢາກໄຫ້ກໍໄຫ້ບໍ່ໄດ້ເດ້ ນີ້ໃຫ້ໄດ້ເອົາ MV ມາ ມາແບບເປັນຕົວບັງໜ້ານະ. ຖືວ່າໄດ້ລະບາຍແມ່ນບໍ່? ບໍ່ ແຕ່ວ່າ ບໍ່ ກໍເຮັດອັນນັ້ນແຫຼະ ທຸກຄົນເອົາມາຫຍອກກັນຊື່ເນາະ ຖ່າຍເພງຢູ່ແລ້ວ ເຮົາກໍຈັ່ງໃຫ້ມັນ ເຕັມທີ່ ເຕັມທີ່ ໃຫ້ມັນອອກມາດີຫັ້ນແຫຼະ. ເຮົາກໍບໍ່ໄດ້ເກັ່ງ ບໍ່ໄດ້ເປັນນັກສະແດງອີ່ຫຍັງ. ແມ່ນ ກໍເລີຍວ່າ ແຕ່ວ່າຄຳສີນີ້ດີເດ້ ເພາະວ່າມຶງສະແດງດີ ແລ້ວມຶງກໍກຳກັບສວຍເລີຍ ຄິດບົດສວຍອີກ ເອງເລີຍເນາະ. ສຸດຍອດຫຼາຍ ຖືວ່າ MV ແຕ່ລະ MV ນະ ປົກກະຕິກົບເນາະທຸກຄົນ ຈະຄິດຫຼາຍ ກູຈະຄິດຫຼາຍເດ້. ຕ້ອງແບບ ຕ້ອງເຮັດຈັ່ງຊັ້ນບໍ່ ຈັ່ງຊີ້ບໍ່? ແຕ່ຂອງມຶງ ມຶງຄິດສວຍເດ້. ບໍ່ໄດ້ຄິດ ໂອ້ຍ ເພາະວ່າເອົາຮູບຊີວິດຈິງເດ້ ມັນກໍເລີຍງ່າຍເດ້. ຮູບຊີວິດຈິງມັນມາແບບໃດກໍມັນຕຶກໆໆໆໄປ ເຮົາຄືຈັ່ງເຮົາວາງສະຕໍຣີບອດໄວ້ແລ້ວນະ ອັນນັ້ນມັນສະຕໍຣີບອດຂອງແທ້ເລີຍຕົວນີ້. ບອກ ຄືວ່າຢູ່. ຈັກໂມງແລ້ວນີ້? ຈັກໂມງແລ້ວຊັ້ນ? 2 ໂມງ 17 ນາທີ. ອ້າວ ໂອ້ ລາວກໍເຮັດຄລິບຫວາ? ບໍ່ ມາ ມາທ່ຽວ. ໄປດີ ໄປດີ. ຢູ່ຈຳປາສັກຄືກັນບໍ່? ແມ່ນ ຢູ່ປາກເຊ. ໂອ້ ໂອ້ຍ ມີແຕ່ໄທໃຕ້ຂຶ້ນມາຢູ່ນີ້ເວີຍ ເນາະ. ສ່ວນມາກກໍຄືໄທເດີ. ເອົ້າ ຝົນຕົກເນາະ ມາເບິ່ງວ່າມື້ນີ້ພວກເຮົາຊິໄປຖ່າຍຄລິບຢູ່ໃສທຸກຄົນ. ບັນຍາກາດກະຄຶ້ມໆຊະເດ້ ຄຶ້ມໆໜຶ່ງ. ເອົ້າ ມານັ່ງພີ້ ນັ່ງພີ້ ຖາມກ່ອນ ສະພາບຈິດ ຈອບຈິດໃຈກ່ອນໜ້ອຍໜຶ່ງ ເປັນຈັ່ງໃດຊ່ວງນີ້ ຂາຍຂອກຂາຍຄຣີມ? ໂອ້ຍ ຂາຍຄຣີມໄດ້ຂາຍແລ້ວບໍ່? ກະໄດ້ຂາຍຢູ່. ດີຂຶ້ນແລ້ວບໍ່? ແມ່ນ ແຕ່ກະເລື້ອຍໆ ຄ່ອຍໆໄປ. ແມ່ນບໍ່? ແຕ່ມັນກະຊິບໍ່ທັນແບບ ບູມ ບູມ. ແມ່ນ ມັນຄ່ອຍເຮັດເນາະ ກະມີແຕ່ບອກຫັ້ນແຫຼະ ເຫັນບໍ່? ຄືກົບກະໄດ້ບອກວ່າ ໂອ້ ບັກຫ່າສູ້ກ່ອນ ກະທັງບອກທັງຄຳສີ ທັງເຜິ້ງ ແຕ່ວ່າດີ ແຕ່ວ່າເຜິ້ງມັນກະເຂົ້າໃຈເດ້ ເພາະວ່າເຮົາຫາກະເຮັດແບຣນອອກມາເນາະ ຊິໃຫ້ມັນບູມເລີຍມັນກະຍາກ ແຕ່ຊ່ວງນີ້ກະປັບໂຕໄດ້ ກະເຫັນນ້ອງມັນດີໃຈນະເນາະ ເວລາໄປໃສນີ້ນັ່ງຊຶມຕະຫຼອດ. ມີໝູ່ມາຫຼາຍຄົນກະ ຄຶກຄັກຂຶ້ນບໍ່? ຄຶກຄັກຂຶ້ນ ຈົນບອກອັນ ມີໝູ່ບ່າວເດ້ ມີໝູ່ເຮັດຄອນເທັນ. ອັນ ແລ້ວໂຕບອກອັນບ່າວອັນຫວາ? ແມ່ນ ຂຶ້ນມາເລີຍບໍ່ນີ້? ແມ່ນ ອັນມັນຂຶ້ນມາເດັ່ນ ມັນກະເບື່ອຢູ່ບ້ານຄືກັນ. ເພາະວ່າຢູ່ພຸ້ນນີ້ກະ ອ້າຍຍັງບໍ່ເຄີຍໄປບ້ານໂຕເລີຍນີ້ ຢາກໄປຫາບ່າວສຸກຢູ່. ຈັກມື້ຕິ ບັດລົງໄປ ແມ່ນ ລົງໄປ ໄດ້ຍິນແຕ່ບັກບິກເນາະ ໄດ້ຍິນແຕ່ບິກໃຫຍ່ເວົ້າວ່າ ມັນຕ້ອງຂີ່ເຮືອຂ້າມໄປ. ແມ່ນໆ. ມັນຈະເປັນດອນຫວາ? ເປັນຈັ່ງໃດ? ຄ້າຍໆດອນ ເພາະວ່າ ເປັນດອນແລ້ວ ມັນມີນ້ຳ ຂາດນ້ຳໂທລະສັບອ້າຍຈັ່ງນັ້ນ. ນ້ຳຂອງບໍ່? ນ້ຳເຊ. ອໍ ເປັນເສັ້ນທາງ ເສັ້ນທາງໃຫຍ່ໄປນັ້ນໄປນີ້ ເປັນກຸ້ງເປັນຕາເນາະ ສູ້ກໍໄດ້. ໂອ້ຍ ຖ້າຊິອອກທາງໃຫຍ່ກໍແມ່ນຂ້າມນ້ຳນີ້ກ່ອນ. ແຕ່ວ່າຂ້າມໄປໄກບໍ່? ກໍບໍ່ໄກ ນ້ຳກໍບໍ່ກວ້າງນະ. ມັນມີຂົວຂ້າມຕົວະແມ່ນບໍ່? ແມ່ນໆ ຍ່າງໄປ ເຫັນແຕ່ລະເທື່ອຄລິບບິກໃຫຍ່ແມ່ນນັ້ນ ຈອດລົດໄວ້ແລ້ວກໍຍ່າງຂ້າມໄປ ຍ່າງຂ້າມຂົວໄປ. ຄັນ ຂອງມຶງຫັ້ນນະ ຄັນໜ້າຝົນກໍຂີ່ ບໍ່ທັນໄດ້ເຮັດເນາະ. ບໍ່ ກູຍິນໃຫ້ເດ້. ແລງກະເຂົາເຮັດສະພານໄມ້ໄຜ່ ມີແຕ່ລົດມໍໄຊຂ້າມໄດ້. ແຕ່ວ່າໂຕກໍໄປເຊຕະຫຼອດເດ້? ແມ່ນ ໄປຢູ່. ບໍ່? ແຕ່ວ່າຊ່ວງນີ້ກໍບໍ່ຄ່ອຍ ບໍ່ໄດ້ໄປ. ຊ່ວງເຮັດນາແຊງ ບໍ່? ຢູ່ແຕ່ບ້ານ ຂີ້ຄ້ານອອກໄປໃສນາ. ມັນອອກໄປກໍໃຊ້ຈ່າຍ ຄ່າໃຊ້ຈ່າຍເນາະ ມັນຫຼາຍ. ແມ່ນ ໆ. ແຕ່ວ່າມາຢູ່ວຽງນີ້ເດ ເປັນຈັ່ງໃດ? ຕອນແລກຕົກໃຈບໍ່ ຄ່າໃຊ້ຈ່າຍ? ໂຄດຫຼາຍເລີຍ. ແມ່ນບໍ່? ໂຄດຫຼາຍເລີຍ. ໂອ້ ຈັກຄ່າຫ້ອງ ຄ່າຫ້ອງ ຂະໜາດວ່າຫານກັນເດ້ນີ້. ຄ່າຫ້ອງກໍຄົນລະລ້ານເຈັດ. ຫານກັນເດ້ເນາະ. ຄ່າ PR ຄ່າເບຍ 2 ລ້ານ 3 ລ້ານ. ຄ່າຫ້ອງນີ້ບໍ່ຈຳເປັນປານໃດບໍ່? ຈຳເປັນ. ຄ່າ PR ນີ້ຈຳເປັນສຳຄັນ. ຄ່າລົດກູແດ່ ໃກ້ຊິເບິດແລ້ວລົດກູອະ. ເອົາຂອງ ຄ່າພໍ່ແມ່ກູແດ່. ຂອງມຶງເບິດປີໃດລົດ? ຍັງປະມານປີດຽວຕິ. ຈັກປີ? ຫ້າ. ຊ່ວງນີ້ພໍ່ແມ່ບໍ່ສະບາຍຕິ? ຄ່າພໍ່ແມ່ກູອີກ. ກູຫຼາຍຢ່າງເດ້. ຫວ່າງຫຼັງນີ້ກະຄ່າຫ້ອງຢູ່ປາກເຊອີກ 6 ລ້ານປາຍ. ທີ່ວ່າ ເບິດບັກຫຼາຍໆໜຶ່ງ. ກໍຍັງວ່າອອກຊະຢູ່ພຸ້ນ ມາຢູ່ນີ້ເລີຍ. ຈ່າຍໄດ້ 6 ເດືອນ 6 ເດືອນ. ຖ້າມຶງຄິດຈັ່ງໃດນີ້ ມຶງຊິກັບໄປກັບມາຈັ່ງຊີ້. ໄປຫອບອອກແລ້ວກໍໃຫ້ເຂົາເອົາໜຶ່ງເຊົ່າຕໍ່. ແມ່ນ ຄວາມໝາຍວ່າ ມຶງໄປຊອກຄົນມາເຊົ່າຕໍ່ກໍໄດ້ ໃຫ້ເຂົາມາຖອກໂຕມຶງຖອກຫັ້ນກ່ອນເລີຍ. ນັ້ນແຫຼະ. ມາຢູ່ນຳກັນພີ້ແຫຼະມ່ວນ. ຫຼາຍອີ່ຫຼີ ກູຍອມຮັບ. ຫຼາຍ ຫຼາຍແຮງ. ມາຢູ່ ຊື້ເສື້ອຜ້າອີກ. ບໍ່ ຄວາມໝາຍວ່າຍ້າຍ ເຮົາຍ້າຍບ່ອນເດ້ ຈັກເຄື່ອງນອກເຄື່ອງນອນ ຈັກ ຄິດຊະວ່າເລີ່ມຕົ້ນໃໝ່. ແມ່ນ. ອຸປະກອນນັ້ນນີ້ ແມ່ນບໍ່? ຕັ່ງກໍຍັງບໍ່ມີແມ່ນບໍ່? ຕັ່ງແຄມປິງແຄມເປິງ ກໍພາກັນນັ່ງກິນເຂົ້າ. ສາດ ສາດກໍເອົາໄປນອນໄດ້ໃນບ້ານ. ກູສາດນອນ. ມັນເລີ່ມຕົ້ນໃໝ່ເດ້ ຈັກໜ່ອຍຂາຍຄຣີມດັງປັ້ງຂຶ້ນມາແລ້ວກະ ດັງແທ້. ມຶງເລືອກລົດໄວ້ຖ້າເລີຍຕິ? ເລືອກແລ້ວ ເຫັນຕິ ພໍ່ຄ້າແມ່ຄ້າອອນລາຍເລືອກລົດ ເລືອກແລ້ວ ເຂົ້າໄປຊື້. ເອົາໄປເຮັດຄອນເທັນເລື່ອງລົດໜ່ອຍ ຂາຍຄຣີມ 100 ກ່ອງແລ້ວ. ຂາຍ ເອົາໄປຣີວິວຮ້ານລົດນີ້. ກໍເຮັດອັນນັ້ນແຫຼະ. ຈິງໃຈ ຈິງໃຈມໍເຕີ. ມຶງຊື້ລົດກອກໆໃຫ້ກູເດີ. ມຶງຢ່າເປັນຄົນອັນຜັກກະຫຼ່ຳປີໂວ້ຍ ບອກຄົນຜັກຊູ້ ຄົນຜັກເຊ. ຊິໄປຕະຫຼາດເຊົ້າເດ້ ບາງເທື່ອຊິໄດ້ພົບສາວຄົນໜຶ່ງເຊັກຊີຖືກໃຈ. ແລ້ວເຂົ້າໄປຖາມຊື່ສຽງນາມສະກຸນ. ເພງກໍດີເລີຍແຫຼະ. ມາຢູ່ນຳກັນຈັ່ງຊີ້ມັນກໍດີຢູ່ດອກ ສູ້ໄປນຳກັນ. ສູ້ໄປນຳກັນ. ແຕ່ໜ້າມັນບໍ່ຢາກສູ້ປານໃດເວີຍ. ມີແຕ່ພວກຂີ້ໝາ. ສູ້ກ່ອນ. ສູ້. ອັນແບຣນດັງໆຢູ່ລາວນີ້ນະ ເຂົາກໍເຮັດເປັນຫຼາຍປີໃດ໋ ກວ່າຊິບູມໄດ້. ແມ່ນແຫຼະ. ແຕ່ເຮົາບໍ່ໄດ້ເຫັນເບື້ອງຫຼັງຕອນເຂົາເລີ່ມເດ້ ເຮົາໄປເຫັນແຕ່ ຍັງບໍ່ໄດ້ດັງເດ້. ເຮົາໄປເຫັນຕອນບູມເລີຍ ເຮົາກໍວ່າ ເອົ້າ ເຂົາຄືເຮັດໄດ້. ແມ່ນໆ. ສູ້ໄປກ່ອນ ອີກຈັກ 10 ປີກໍໄດ້ແຫຼະ. ໂອ້ຍ ເຂົາວ່າເມື່ອຊັ້ນນີ້. ໂອ້ ມັນໄດ້ເພິ່ງໄດ້ 10 ປີ ໄດ້ 30 ປີຊະເນາະ. ຂີ້ຫຼ້າຍກໍປີດຽວ. ບໍ່ ປີດຽວກໍໄດ້ ເຮັດຄອນເທັນຕະຫຼອດເນາະ ເຮັດຄລິບຊອກຄລິບສັ້ນ ຄລິບໃດກໍແຕກແສນວິວພຸ້ນ. ຄລິບໃດກໍແຕກແສນ ເວົ້າແລ້ວນະຄລິບ ໃຜຢາກໜ້າຂາວໜ້າໃສ ຢ່າລືມໃສ່ຄຣີມມູນໂຮມເດີ ເອົາສ່ຳນີ້ພໍ. 79,000 ກີບ ບໍ່ຕ້ອງວ່າໜ້າປາບໆໆ ໃຫ້ມັນໄປ. ແລ້ວຊ່ວງນີ້ເຮັດຈັ່ງໃດ? ໃຜຕອບແຊັດ? ຕອບເອງ ສົ່ງເອງ? ຕອບເອງ ແລ້ວກໍສົ່ງໃຫ້ລິນດາ. ອໍ ແຕ່ວ່າລິນດາຫັ້ນ ເປັນຄົນ ເພາະວ່າເຮົາຍັງບໍ່ໄດ້ມີຕົວແທນເດ້. ມັນຈະຍາກແດ່ເລີ່ມຕົ້ນ. ເອົ້າ ຜູ້ໃດເບິ່ງ ເວົ້າຄຳນີ້ເດີ ໃຜທີ່ຢາກໜ້າຂາວໜ້າໃສ ຢ່າລືມໃສ່ຄຣີມມູນໂຮມເດີ. ຄ້າຍໆວ່າສະໂລແກນໃຫ້ມັນຈື່ເຂົ້າຫົວລູກຄ້າເລີຍ. ເອົາໄປນັ້ນຊະ ແລ້ວບາດນີ້ເຂົາຄິດວ່າໜ້າຂາວໜ້າໃສ ໃສ່ຫຍັງ? ໃສ່ບຸນໂຮມ ຊີ້ນະ ໃຫ້ມັນຄິດພາບຈັ່ງຊີ້ເລີຍນະ. ເອົາແທ້ ຕອນມັນຂຶ້ນມາມັນກໍບໍ່ໄດ້ຂາວເດ້. ມາດຽວນີ້ສະຫວ່າງເດ້. ເບິ່ງດູ ໂອ້ ເອົາຟິວເຕີໃສ່ໃຫ້ ມີຂົນຕາອີກ. ອະໄລມີຢູ່ບໍ່? ບໍ່ ອ້າຍໃສ່ຟິວເຕີໃຫ້ໄດ້ເດ້ ຂົນຕາໃຫ້ກໍມີ. ໂອ້ ເຮົາຫຍອກ ເຮົາຫຍອກ. ຫຍອກ. ເດ້ ມັນເລີ່ມໃສຂຶ້ນມາເດ້ພີ່ນ້ອງເອີຍ. ນີ້ ໃສ່ ບໍ່ ແຕ່ວ່າໜ້າໃສຂຶ້ນເດ້ ດີຂຶ້ນ. ແຕ່ມັນເປັນແບບຮູບອັນນີ້ນະ ກູເຫັນເຂົາເຮັດຫຼາຍຄົນ ມີຮູບ ຫຼືມີວິດີໂອສ່ວນກາງນີ້ນະ. ເດ້ ກໍຖາມມັນດິ. ມຶງຕັດໃສ່ວະ ກູເຫັນພວກຄົນໄທເຂົາເຮັດ. ເອົາຮູບນີ້ມາ ດຽວ ເອົາຮູບໃສ່ກ່ອນ ແລ້ວກໍເອົາວິດີໂອໃສ່ບໍ່? ມັນຢູ່ໃນແອັບຫຍັງ? ບໍ່ ກໍເອົາເຂົ້າໃນແຄັບຄັດ ແລ້ວກໍເອົາຮູບມາໃສ່ທາງລຸ່ມຊື່ໆ ງ່າຍໆ. ກູບໍ່ຮູ້ຈັກ. ດຽວສອນ. ພວກໄທເຂົາມັກເຮັດດອກ. ໂຕບໍ່ຢາກຮຽນຮູ້ແຫຼະ. ໄປ ກໍຮຽນແຕ່ວ່າຖາມນີ້ນະ. ມຶງຊິຫາກະຮຽນອັນນີ້ ເຮັດຢູທູບເບີມາຈັກປີແລ້ວ. ລຸກ ລຸກ ມັນຊິຕີພໍ່ໃຫ້ແມ່ເຈົ້ານີ້. ເອົາ ຈັກຊິໄປຖ່າຍຄລິບຫຍັງເນາະມື້ນີ້ເນາະທຸກຄົນ. ກໍໜ້າສາວເລີຍ ນີ້ແຫຼະ ກຳລັງສົ່ງຫາເຂົາເຈົ້າຢູ່. ດຽວໂລດ ຊອກຜູ້ສາວພຸ້ນນະ ຜູ້ບ່າວເຕັມເລີຍນີ້ໜຶ່ງ. ເອົາ 36 17 ມາໃຫ້ຈັກຄົນ. ໂອ້ ມື້ນັ້ນເບົາໜ້ອຍນີ້ກໍຄຶກຄັກຂະໜາດໃດ. ໄອ້ກົບ ໄອ້ກົບ ສະກິດກູຢູ່ຕະຫຼອດ. ໄອ້ກົບ ໄອ້ກົບ ມັນຢາກເອົາມາລ້ຽງນະ 16 17 ແມ່ນບໍ່? ຢາກເອົາມາລ້ຽງບໍ່? ຄົນບົວມັນກໍ ຊື່ ເພາະແບບວ່າເຮົາກະຫຍອກເດັກນ້ອຍ ເຮົາໄປສີຫອກສີຫອມ ໄປເລາະສຳພາດເຂົາກໍໄດ້. ພໍໄດ້ຄອນທອກຄອນເທັນ ຂໍເຟສບຸກໄວ້ເດ້. ຊິໄປຊື້ໃຫ້ມຶງແຕ່ງຕາແກງ ມື້ແລງຊິໄປສີຫອມ ຊິໄປ ໄປສີຫອມມື້ແລງ. ຄັກເລີຍເດ້ນີ້ ສີ ແຕ່ວ່າຕອນນີ້ໄປເບິ່ງທາດຫຼວງກ່ອນ. ໄປຫຍັງ? ໄປຫາຖ່າຍຄລິບ. ໄປປະຕູໄຊກໍຄັກເດ້ ແມ່ນບໍ່? ຜູ້ສາວກໍຫຼາຍ ຄວາມໝາຍວ່ານັກທ່ອງທ່ຽວນະຫຼາຍ. ໄປ ພາກັນແລ້ວເບິດແລ້ວນີ້ ອາບນ້ຳແລ້ວເບິດແລ້ວ. ເອົາ ກໍໄປເລີຍມື້ນະ ສີແບບຊ່ວງຊ່ຳໜຶ່ງ ຊ່ຳໃດຊ່ຳໜຶ່ງ. ຈັກໂມງຊິໄປ? ພາກັນກິນເຂົ້າ ແລ້ວ ແຕ່ຊິອອກໄປນີ້ ຂ້ອຍກໍຊິກ້າວອອກໄປກ່ອນ ກໍໄດ້ໄປຫຼິ້ນເລີຍ. ໄປຊັ້ນ ຖ້າໃຜນີ້? ຖ້າອາບນ້ຳ ກູນີ້ແຫຼະ ອາບນ້ຳ ກູຄົນສຸດທ້າຍ ຫາຄົນຢູ່ໃນຫ້ອງ. ມີຫ້ອງນ້ຳຫ້ອງດຽວເນາະ. ເປັນຈັ່ງໃດ ປັບໂຕໄດ້ແລ້ວຕິ ມາຢູ່ນີ້? ກູປັບໄດ້ຕັ້ງແຕ່ມື້ແລກພຸ້ນ. ອີ່ຫຼີ ກູໃຫ້ຢູ່ໃສກໍໄດ້. ບໍ່ ປ່ຽນໝ່ອງຢູ່ ຕອນແລກມັນກໍບໍ່ລຶ້ງຫັ້ນແຫຼະ. ຄັນຢູ່ນີ້ເລີ່ມມີໝູ່ ມີຜູ້ສາວ ພີອອກພີອາ ມີຄອນແທັກ ເຂົາກໍຢູ່ໄດ້. ມຶງຕັດອອກຊະ ພີອາ ແນວເສຍເງິນ. ໄປອາບນ້ຳກ່ອນ. ເອົາ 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 ໄປ. ບ່າວຮັນນີ້ມາຢູ່ ມາວຽງຈັກເທື່ອແລ້ວໂຕ? ຂ້ອຍຫວາ? ຄັ້ງແລກ. ຄັ້ງແລກເລີຍ? ແມ່ນ. ໂອ້ ສະແດງວ່າໄປບຶງທາດຫຼວງໄປຫຍັງກະຄັ້ງແລກ? ຄັ້ງແລກ. ປະຕູຊອກປະຕູໄຊອີ່ຫຍັງກະຄັ້ງແລກເບິດ. ແມ່ນ. ບໍ່ເຄີຍຂຶ້ນມາ ກໍເລີຍຢາກຂຶ້ນມາດິນ. ກະວ່າຊິຢູ່ຈັກທິດ? ປະມານ 2 ອາທິດປະມານ. ເອົ້າ ຄືບໍ່ຢູ່ກັບບ່າວໜ້ອຍກ່ອນ? ເປັນໝູ່ກັນ ເປັນໝູ່ກັນຕິ? ແມ່ນ. ກໍເລີຍຄິດວ່າຊິຢູ່ຈັກທິດກໍຢູ່ລອງເບິ່ງ. ຖ້າຢູ່ໄດ້ກໍຢູ່. ຢູ່ໄດ້ຢູ່ດອກ ຢູ່ໄປກໍລຶ້ງເດ້ ກໍລືມຖ່າຍ ປ່ຽນ ບອກເລີຍວ່າເຂົາສະປາກເກີບ. ຖາມໄອ້ໂສແຫຼະ. ໄປ ເອົາ ພວກເຮົາຊິໄປໃສຕໍ່ ຖ້າເບິ່ງເນາະທຸກຄົນ. ຢາກກັນຖ່າຍຢູ່ມື້ກີ້ນີ້ ອັນນັ້ນປ່ຽນເຄື່ອງຢູ່ ກູກໍລືມເຊັນເຊີ. ບໍ່ ດຽວຊິຄຣອບໃຫ້ ດຽວຊິຄຣອບເອົາ. ແຕ່ວ່າກໍບໍ່ໄດ້ຕ່າງກັນຫຼາຍຕິ ຢູ່ບ້ານກັບຢູ່ນີ້ ຄ່າໃຊ້ຈ່າຍມັນສູງກ່ອນຊື່ໆຕິ ແມ່ນບໍ່ ຢູ່ນີ້? ແມ່ນ ມັນກໍຄ່າໃຊ້ຈ່າຍ ຄັນມັນກໍ ຄັນຊື້ມາແຕ່ງກິນເອງຫັ້ນ ມັນບໍ່ ກໍບໍ່ໄດ້ວ່າແພງປານນັ້ນເດ້. ກໍເຮົາບໍ່ທັນມີອີ່ຫຍັງເດ້. ຄວາມໝາຍວ່າຢູ່ນີ້ກໍ ແມ່ນ ມີແຕ່ຫ້ອງຊື່ໆ ກໍຊື້ເຂົ້າຊື້ຂອງກິນມາກິນ. ມັນໝົດກັບ PR ນີ້ນະຫຼາຍ ສ່ວນຫຼາຍໄປທ່ອງໄປທ່ຽວ. ແມ່ນ. ເອົາອີ່ຫຼີ ເພາະວ່າມັນເມືອງເດ້ ມັນຢູ່ເມືອງເດ້ ມັນຢູ່ເມືອງ ແລ້ວເຮົາກໍ ເຮົາບາງທີແບບຕອນແລງມາໄປກິນເບຍ ຮ້ານເບຍຈັ່ງຊີ້ນະ ມັນຊິໄປໝົດກັບໂຕນັ້ນ. ແມ່ນ ເບິດກັບໂຕນັ້ນ. ແມ່ນບໍ່ເນາະ? ແມ່ນບໍ່? ແມ່ນ ຖືກຕ້ອງ. ເບິດເທົ່າໃດລະກັບ PR? ເຂົ້ານີ້ບໍ່ປານໃດ ອອກໄປນອກເທື່ອນີ້ໝົດຫຼາຍແສນ. ບໍ່ ແມ່ນຫັ້ນແຫຼະ ມັນເບິດກັບບອກກັບເບຍ. ເບິດໄປເທົ່າໃດລະກັບຄົນເກົ່ານີ້? ບໍ່ ຄົນເກົ່າຫັ້ນນະ. ນາງເອກ MV ຕິ? ຍັງທັນໄດ້ເບິດ ໄດ້ເວີຍ. ເປີດໃຈແລ້ວຕິ? ເອົາ ດຽວສອນໃຫ້ ຈະລົງ TikTok ນະ. ຢ່າລືມນະທຸກຄົນ ໄປສ້າງກະແສຊ່ວຍແດ່. ມຶງເຮັດຈັ່ງຊີ້ ແລ້ວມຶງເລືອກພາບ. ກູບໍ່ມີເສື້ອ ກູຊິເຮັດໄດ້ປານນີ້. ເດ້ ເສື້ອກູເດ້ ເສື້ອໃໝ່ເດ້. ນີ້ໃສ? KNP ເດ້ ຢູ່ໃນອັນ ບັກສີມັນຈັບ ມັນກໍໃຫຍ່ດອກ. ບໍ່ໃຫຍ່ ເບີ S ຂາວດຳຫັ້ນ. ເອົ້າ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຍັງພາກັນຄິດຢູ່ວ່າຊິໄປຖ່າຍຄລິບຫຍັງ ທຸກຄົນຖ້າຕິດຕາມເບິ່ງ ຫຼາຍຊ່ອງເລີຍບັດນີ້. ໄດ້ຍິນຂ່າວວ່າອີ່ຫຍັງເກາະ 10 ເນາະເຮີ້ຍ. ຮູ້ສຶກດີກັບຜູ້ໃດເກາະ? ຮູ້ສຶກດີກັບໃຜ? ຜູ້ສອບຜູ້ສາວເນາະ ແຖວໜ້າ. ດຽວຊິໄດ້ສອນສະເຕັບອັນ ແຫ່ກົບສອນວິຊາຈີບສາວຢູ່ພີ່ນ້ອງເອີຍ ວ່າລະວ່າເຕາະໄປເນາະ ເຕາະໄປເຂົາຊິມັກຢູ່. ເອົາ ຖາມບັກສີເບິ່ງເດ້ ມັນເປັນສີຂາວດຳນະ ມັນເປັນຢູ່ໃນໂສບຢູ່ນະ. ສີ ເສື້ອເຮັດໃຫ້ພີ່ນີ້. ດຽວຊິສອນໃຫ້ ບາງເທື່ອມີຟອກມີແຟນກໍບໍ່ຢາກຄິດຮອດບ້ານເລີຍນະ. ເບິ່ງ ເສົ້າເລີຍ ບໍ່ເມືອ. ເດ້ ເສື້ອໃໝ່ເດ້ ເຮັດໃຫ້ພີ່ ບໍ່ມີຂາຍເລີຍເດ້ ເພາະວ່າຫຼຸບທຶນ. ເຮັດຢູ່ໃສ ຢູ່ໄທບໍ່? ເຮົາເຮັດຢູ່ລາວນີ້ແຫຼະ ແພ້ດີເດ້ເນາະ. ໂອ້ຍ ຕົວເອງແຫຼະວ່າດີເບິດ ດີເບິດ ເຮັດໃຫ້ກູແດ່ຕິນີ້ ກູຊິເຮັດຄືກັນນີ້. ເຮົາກໍຍອມກັນ ໂອ້ຍ ເຮັດເສື້ອດຽວຜິດກັນອີກໄດ໋. ເປັນຫຍັງ? ເອົ້າ ເສື້ອເຕະບອກເຕະບານເດ້. ບັກຫ່ານີ້ໄປຮອດໃສນີ້? ເອົ້າ ກູຍັງຄິດບໍ່ທັນ. ເອົ້າ ບໍ່ຈື່ຊະບະ? ເນາະ ດຽວຊິຊອກຜູ້ສາວມາຕິດຕໍ່ໃຫ້ບ່າວໜ່ອຍຈັກບາດໜຶ່ງ ເພື່ອເພິ່ນກະຊຸມກະໃຈ. ບໍ່ມີນ້ອງຮອກນ້ອງຮັກແທ້ນີ້ບໍ່ ໄດ້ຄົບນຳ? ໂອ້ ອ້າຍກໍເຊົາແລ້ວເດ້ ແຕ່ກ່ອນມີຫຼາຍ. ເອົາ ຫຼໍ່ຈິງ ເຄນໄອພີ ເນາະ. ແມ່ນ. ກູຢາກເອົາເຄນໄອພີອອກໃສ່ອາກອຍຊະ. ເອົາ ເຈີກັນຄລິບໜ້ານະທຸກຄົນ ຈັກຊິໄປຖ່າຍຄລິບຫຍັງ. ບາຍບາຍ ບາຍບາຍ ເຈີກັນຄລິບໜ້າ ບາຍບາຍ ບາຍ. ພົບກັນໃໝ່ຄລິບໜ້າທຸກຄົນ ດຽວຈັກໜ່ອຍຊິມີແບບ ອັນນ່າ ອາຫານຕາໃຫ້ເບິ່ງນຳ. ມີຄວາມສຸກເວີຍ ຍິ້ມໄດ້ແລ້ວເນາະ ດຽວນີ້ເນາະ. ດີໃຈ ດີໃຈ. ໂອເຄ ໂອເຄ ເອົາ ເຈີກັນຄລິບໜ້າທຸກຄົນ ບາຍບາຍ.